ຫາກະມາແຕ່ໃສນີ້ສາວວັນ? ສະບາຍດີນີ້. ສະບາຍດີ. ໄວ້ເຈົ້າບໍ່ມີອາຫານກິນ ຂ້ອຍຊິມາຝາກໃຈ FC ຢູ່ນຳເຈົ້າເດ້ ເຈົ້າຊິເອົາບໍ່? ເອົາ. ອີ່ຫຼີບໍ່? ອີ່ຫຼີເດ້. ຫຼາຍໆຄົນຖາມວ່າເຈົ້າເປັນລູກກຳພ້າບໍ່ມີພໍ່ແມ່ອີ່ຫຼີເນາະ? ແມ່ນ. ອໍ ບໍ່ແມ່ນບອມຕາສ້າງຄອນເທັນທຸກຄົນ ນ້ອງບໍ່ມີພໍ່ແມ່ເດ້ ນ້ອງຂໍຢູ່ນຳນ້າສາວນ້າບ່າວ ເຮັດອີ່ຫຍັງກໍບໍ່ຖືກໃຈເຂົາ ກໍເລີຍເຂົາເປັນຫ່ວງເຈົ້າ ໃຫ້ເຈົ້າຊື້ອາຫານແຊບໆກິນເດີສາວຫວານເດີ. ໂດຍ. ແຕ່ວ່າຜູ້ໃຫຍ່ໃຈດີຈາກປະເທດໄທເດີ. ໂດຍ. ຕິດຕໍ່ບອມຕາມື້ວານນີ້ ເພິ່ນບອກວ່າຢາກເບິ່ງຄລິບແຮງ ໃຫ້ເວລາຂ້ອຍໄປມອບເງິນ ກໍເລີຍມື້ນີ້ບອມຕາກໍຊິໄດ້ໄປມອບຈັດໃຫ້ຕາມຄຳຂໍ ໃຫ້ເພິ່ນ ເອົາ ຂໍໃຫ້ນ້ອງຊື້ອາຫານເດີນ້ອງເດີ. ໂດຍ. ເປັນຈັ່ງໃດ ຮູ້ສຶກດີໃຈບໍ່? ແມ່ນ. ດີໃຈເນາະ ໄດ້ຫຼາຍປານນີ້ເນາະ. ປົກກະຕິກໍຄືນ້ອງກະຫາເງິນຫາຄຳບໍ່ເກັ່ງທຸກຄົນ ເປັນລູກກຳພ້າບໍ່ມີພໍ່ແມ່ ແລ້ວກະມີຜູ້ໃຫຍ່ໃຈດີເຫັນຄລິບບອມຕາ ແລ້ວກະຫຼາຍໆຄົນກໍຍັງບໍ່ເຊື່ອເດ້ວ່າເຈົ້າເປັນລູກກຳພ້າບໍ່ມີພໍ່ແມ່ ມັນເປັນເລື່ອງຈິງເນາະ. ແມ່ນ. ບໍ່ມີພໍ່ແມ່ອີ່ຫຼີທຸກຄົນ ນ້ອງຢູ່ນຳນ້າບ່າວນ້າສາວ ແຕ່ມາມື້ນີ້ນ້ອງວ່າມີເຂົ້າໄດ້ໃນຕິບເຂົ້າ ເຈົ້າເອົາໄວ້ຢູ່ມື້ນີ້ ມື້ຄືຊຸດກ່ອນເຂົ້າເບິດ ກິນເຂົ້າກໍບໍ່ໄດ້ ເບິດມື້ອົດເຂົ້າອົດນ້ຳທຸກຄົນເລີຍ ຜິດກັນກັບນ້າສາວເພິ່ນ ເຮັດອີ່ຫຍັງກໍຜິດ ອີ່ຫຍັງກໍບໍ່ຖືກ ນ້ອງກໍເລີຍກັບມາແຕ່ໄຮ່ແຕ່ສວນ. ມື້ນີ້ກໍຄືບອມຕາກໍຮູ້ສຶກດີໃຈຫຼາຍ ໄດ້ສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ຫຼັງຈາກໄດ້ເງິນແລ້ວ ຂໍຂອບໃຈຜູ້ໃຫຍ່ໃຈດີແດ່ເດີນ້ອງ. ຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທ ຂໍໃຫ້ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳໃຫ້ລວຍ. ສົມມຸດວ່າມີຜູ້ໃຫຍ່ໃຈດີຢາກໄປຢ້ຽມໄປຢາມເຈົ້າຢູ່ໃນເຮືອນໃນຊານຂອງເຈົ້ານີ້ ໄປໄດ້ບໍ່? ໄປໄດ້. ໄປໄດ້ເນາະ. ບາງຄົນກໍບໍ່ເຊື່ອວ່າເຈົ້າກັບຂ້ອຍສ້າງຄອນເທັນ ບໍ່ແມ່ນເນາະນ້ອງເນາະ ຕ້ອງໄປເບິ່ງຕົວຈິງເລີຍທຸກຄົນ. ນ້ອງເປັນລູກກຳພ້າບໍ່ມີພໍ່ແມ່. ເອົາ ບັນສ່ວນ ນີ້ນາກໍໄດ້ ສະບາຍກັນກໍຢ່າ ພີ່ນ້ອງລາວໄທ ໃນປະເທດ ແລະ ຕ່າງປະເທດ ບັນສ່ວນເດີ. ເອົາ ມື້ນີ້ກໍຄືສະບາຍດີທຸກຄົນ ສະບາຍດີ ທັກທາຍສະບາຍດີ ບັນຍາກາດຍາມແລງໆ ທຸກຄົນເອີຍ. ມື້ນີ້ບອມຕາກໍຊິພາທຸກຄົນໄປຮັບຊົມ ບອມຕາໄປສະພານບຸນຄືເກົ່າ ພີ່ນ້ອງ. ມີຜູ້ໃຫຍ່ໃຈດີຈາກປະເທດໄທ ຄົນຄົນໜຶ່ງ ພີ່ນ້ອງ ທັກຫາບອມຕາທາງລາຍ ແລ້ວກະເຫັນຄລິບບອມຕາກໍຄືຖ່າຍນ້ອງສາວຫວານເປັນລູກກຳພ້າບໍ່ມີພໍ່ແມ່ ກໍຄືເປັນເລື່ອງຈິງທຸກຄົນ. ນ້ອງເປັນລູກກຳພ້າບໍ່ມີພໍ່ແມ່ນີ້ ນ້ອງກໍຄືຢູ່ນຳນ້າບ່າວ ແຕ່ຢູ່ນຳເຂົາເຈົ້າກໍເຮັດຫຍັງມັນກໍບໍ່ຖືກໃຈເຂົາທຸກຄົນເລີຍ. ເລີຍຜູ້ໃຫຍ່ໃຈດີກໍຕິດຕໍ່ທາງບອມຕາ ຝາກເງິນມາໃຫ້ບອມຕາໄປສະພານບຸນໃຫ້ ຊ່ອຍນ້ອງເລັກໆນ້ອຍໆ ພໍໃຫ້ນ້ອງຊື້ອາຫານກິນ ແລ້ວກະຊື້ສະບູສຸ ພີ່ນ້ອງ. ແລ້ວກະມື້ນີ້ກະຂໍຂອບຄຸນອີກເທື່ອໜຶ່ງ ພີ່ນ້ອງ. ການເດີນທາງມື້ນີ້ກະປະມານ 28 ກິໂລເດ້ທຸກຄົນ 28 ກິໂລ ພີ່ນ້ອງ. ເດີນທາງມື້ນີ້ 28 ກິໂລ ແລ້ວກະຂອບຄຸນຫຼາຍໆ ຜູ້ໃຫຍ່ໃຈດີທີ່ໃຫ້ຄ່ານ້ຳມັນລົດ ການເດີນທາງມື້ນີ້ໄປສະພານບຸນໃຫ້ ພີ່ນ້ອງ. ແລະ ຂອບຄຸນອີກເທື່ອໜຶ່ງ ຜູ້ໃຫຍ່ໃຈດີທີ່ບອມຕາໄປສະພານບຸນຊຸດກ່ອນ ແລ້ວກະໄປສົ່ງເຄື່ອງຂອງໃນເກດໜຶ່ງທຸກຄົນ. ມື້ນີ້ກໍຄືຜູ້ໃຫຍ່ໃຈດີເຫັນຄລິບບອມຕາ ການເດີນທາງກໍຊິລຳບາກແດ່ ຕອນນັ້ນຜູ້ໃຫຍ່ໃຈດີກໍໃຫ້ບອມຕາ 100,000 ກີບ. ມື້ນີ້ກໍຄືຜູ້ໃຫຍ່ໃຈດີກໍຊິຊ່ອຍອີກບອມຕາການເດີນທາງທຸກຄົນເອີຍ. ບອມຕາກໍດີໃຈຫຼາຍພີ່ນ້ອງ ຂອບຄຸນຫຼາຍໆ ພີ່ນ້ອງ. ບອມຕາກໍບໍ່ໄດ້ເວົ້າວ່າເລື່ອງເງິນເລື່ອງຄຳທຸກຄົນ ບອມຕາກໍບໍ່ມີເງິນບໍ່ມີຄຳ ບອມຕາມີແຮງງານ ກໍເລີຍບອມຕາໄປສະພານບຸນໃຫ້ ບອມຕາກໍດີໃຈຫຼາຍ. ແຕ່ບັງເອີນຜູ້ໃຫຍ່ໃຈດີກໍເຫັນບອມຕາໄປການເດີນທາງ ຜູ້ໃຫຍ່ໃຈດີກໍສົງສານບອມຕາ ແລ້ວກໍຝາກເງິນໃຫ້ບອມຕາໃສ່ນ້ຳມັນຕໍ່ ໃສ່ນ້ຳມັນລົດຕໍ່ທຸກຄົນ 500 ບາດ. ມື້ນີ້ກໍບອມຕາຮູ້ສຶກດີໃຈຫຼາຍພີ່ນ້ອງ ຂອບຄຸນຫຼາຍໆ ອ້າຍເດີ ຂໍໃຫ້ອ້າຍຢູ່ດີມີແຮງ. ຈັ່ງໃດບອມຕາກໍຊິເດີນທາງຕໍ່ທຸກຄົນ ເດີນທາງເລື້ອຍໆ ໄປທຳບຸນພີ່ນ້ອງ ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ຫຼືວ່າໃນປະເທດ ແລະ ຕ່າງປະເທດ. ມື້ນີ້ກໍໄປຮັບຊົມນຳກັນເລີຍພີ່ນ້ອງ. ບອມຕາເວົ້າຜິດບ່ອນໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເອີຍ. ບອມຕາເປັນຄົນບ້ານນອກບ້ານນາ ເວົ້າພາສາລາວພາສາໄທກໍບໍ່ຄ່ອຍຮູ້ປານໃດພີ່ນ້ອງ. ໄປນຳກັນເລີຍພີ່ນ້ອງ. ໄລຍະການເດີນທາງມື້ນີ້ ອັນນີ້ກໍຄືຈະເປັນດິນແດນຂອງບ້ານສາວຫວານ. ຊິຮອດໝູ່ບ້ານນີ້ກໍຈະມີກົກໄມ້ຂຽວໆ ມີເຂົາເຈົ້າປູກເຂົ້າຕາມໄຮ່ຕາມສວນ ດຳລົງຊີວິດ. ສ່ວນຫຼາຍໝູ່ບ້ານນີ້ກໍບໍ່ຄ່ອຍມີນາ ສ່ວນນ້ອຍເຂົາເຈົ້າມີນາ ເພາະວ່າເຮັດທາງໃດກໍຈະເປັນພູເຂົາ ເຮັດນາບໍ່ໄດ້ທຸກຄົນ. ອັນນີ້ຄືເຂົ້າໄຮ່ເດ້ພີ່ນ້ອງ ເຂົ້າໄຮ່ສຸດງາມເລີຍ. ອັນນີ້ບອມຕາກໍຊິລ່ອງຄອຍຫ້ວຍສະຫຼອຍ ຫ້ວຍທີ່ອັນຕະລາຍທີ່ສຸດ. ຄັນໄປໃນໜ້າຝົນກໍຄືອັນຕະລາຍເລີຍໃນຫ້ວຍນີ້ເດີພີ່ນ້ອງ. ປີທີ່ແລ້ວບອມຕາເດີນທາງກໍມີເຊລະນອງທີ່ອັນຕະລາຍ ແຕ່ໃຄມີເຮືອບັກ ແຕ່ປີນີ້ກໍບໍ່ໄດ້ອັນຕະລາຍແລ້ວເຊລະນອງທຸກຄົນ ມີສະພານປູນເບຕົງໃຫຍ່ຂ້າມເຊລະນອງ 200 ປາຍແມັດທຸກຄົນ. ແຕ່ເດີນທາງມາບ້ານນີ້ກໍຈະເປັນຫ້ວຍສະຫຼອຍລະທຸກຄົນ ທີ່ຍັງອັນຕະລາຍທີ່ສຸດເລີຍ ເປັນຄວາມສ່ຽງ ຖ້າຝົນຕົກແປັບໜຶ່ງ ນ້ຳໃຫຍ່ແນ່ນອນເລີຍທຸກຄົນ ຫ້ວຍນີ້ໄດ໋ ເວລານ້ຳໃຫຍ່ກໍໃຫຍ່ບາດດຽວ ເວລາມັນມາກໍມັນມາບາດດຽວ ເວລາລົງກໍລົງບາດດຽວທຸກຄົນ. ມັນແປກເລີຍ ເພາະວ່າມັນເປັນຫ້ວຍນ້ອຍ ເປັນຫ້ວຍຈາກນ້ຳພົ່ນ ຫຼືວ່ານ້ຳຫ້ວຍມາຈາກພູເຂົາ ເຂດຊາຍແດນເມືອງຕຸ້ມລານທຸກຄົນເອີຍ. ດຽວບອມຕາກໍຊິລົງຄ່ອຍນີ້ກ່ອນ ຊຸດກ່ອນບອມຕາເດີນທາງ ໂອ້ ເກືອບໄປບໍ່ລອດເລີຍ ຫ້າມລົດພີ່ນ້ອງ. ຄັນບໍ່ໄດ້ໄປເຖິງເຮືອນນ້ອງ ກໍຄືຢ້ານຜູ້ໃຫຍ່ໃຈດີກໍບໍ່ໄດ້ເຊື່ອບ່າວບອມຕາ. ບອມຕາກໍຄືຖ້າມີຜູ້ໃດຝາກເຄື່ອງ ບອມຕາກໍບໍ່ຢາກເອົາໄວ້ໃນໂຕທຸກຄົນ ຕ້ອງໃຫ້ສົ່ງໃຫ້ວິດໆ ພີ່ນ້ອງ. ນີ້ນ້ຳຫ້ວຍ ໂອ້ ໂຄດໃສເລີຍມາມື້ນີ້ ນ້ຳຫ້ວຍທີ່ອັນຕະລາຍທີ່ສຸດເລີຍ ການເດີນທາງເສັ້ນທາງນີ້ ນີ້ລະພີ່ນ້ອງ. ຊຸດກ່ອນກໍມີຄົນໜຶ່ງເສຍຊີວິດໃນຫ້ວຍນະ ຫ້ວຍນີ້ລະທຸກຄົນ. ເດີນທາງເລື້ອຍໆ ລົດບ່າວບອມຕາເອງ ຄັນໄປກໍຄືມັນກໍຊິບໍ່ລອດແລ້ວທຸກຄົນເດ້ ດັງມາຍັງມາຍອກ ແກກກອກແກກກອກ. ໂອ້ຍ ລົດມັນເກົ່າແລ້ວ ກັບບອມຕາແກ່ຂອງໜັກ ຕ້ອງຢືມລົດເຂົາເຈົ້າພີ່ນ້ອງໄປໃສ່ນ້ຳມັນລົດ. ອັນຝົນຕົກກໍຈຸດນີ້ລະພີ່ນ້ອງ ທີ່ລື່ນຫຼາຍທີ່ສຸດເລີຍ ແຕ່ມື້ນີ້ຝົນບໍ່ໄດ້ຕົກ. ນີ້ທຸກຄົນເອີຍ ມື້ນີ້ກະເຂົ້າສູ່ບ້ານສະບຶ ຫຼັງຈາກແວະໄປບ້ານຕາລິງ ກໍຕ້ອງຮອດບ້ານສະບຶກ່ອນເດີທຸກຄົນ. ອັນນີ້ເປັນໝູ່ບ້ານສະບຶພີ່ນ້ອງ ບອມຕາເຄີຍຖ່າຍຫຼາຍໆຄົນຕອນນັ້ນ. ດຽວບອມຕາກໍຊິແວະໄປບ້ານຫາບ້ານຊາວບ້ານທຸກຄົນເອີຍ. ມາເຂດນີ້ຝົນຟ້າອາກາດມືດຄຶ້ມເລີຍພີ່ນ້ອງ ເຫັນບໍ່? ເປັນຕີນພູເຂົາ ແນມເບິ່ງທາງໃດກໍຕີນພູເຂົາ. ໝູ່ບ້ານນີ້ ໝູ່ບ້ານນີ້ມີສັດປ່າຍັງຫຼາຍເດ້ພີ່ນ້ອງ ຍັງອຸດົມສົມບູນຢູ່ສັດປ່າ. ສ່ວນຫຼາຍເຂົາເຈົ້າເຮັດໄຮ່ກໍຄືຕາມຕີນພູເຂົາ ດຳລົງຊີວິດຢູ່ບົນດອຍ. ມື້ນີ້ຄັນບອມຕາໄປຫານ້ອງຢູ່ເຮືອນ ບອມຕາກໍຊິໄປນຳອີກຢູ່ໄຮ່ຕໍ່ຄືເກົ່າທຸກຄົນເອີຍ. ອາກາດຮ້ອນຫຼາຍເລີຍ ແຕ່ທາງຕີນພູເຂົາມືດຄຶ້ມ. ເຢັນສະບາຍເລີຍເຂດນີ້ທຸກຄົນ ມີແຕ່ກົກໄມ້ໃຫຍ່ໆ ອາກາດກໍເຢັນໆ ເປັນທຳມະຊາດເລີຍເຂດນີ້. ເຫັນບໍ່? ເປັນປ່າອຸດົມສົມບູນເລີຍ. ເອົາ ທຸກຄົນ ຕອນນີ້ບອມຕາກະຊິໄດ້ມາຮອດໝູ່ບ້ານນ້ອງແລ້ວເດີພີ່ນ້ອງ. ກ່ອນຊິເຂົ້າໝູ່ບ້ານນີ້ກໍຕ້ອງເຫັນເລົ້າເຂົ້າກ່ອນເດ້. ອັນນີ້ບໍ່ແມ່ນບ້ານຄົນທຸກຄົນ ເປັນເລົ້າເຂົ້າຊາວໝູ່ບ້ານ ເຂົາເຈົ້າຕັ້ງນອກຈາກບ້ານ. ກ່ອນຊິເຂົ້າໝູ່ບ້ານຕ້ອງເຫັນເລົ້າເຂົ້າກ່ອນ ຕາມເຂດຊົນນະບົດເຜົ່າມັງກອງ. ບາງຄົນມີນາໃນຕາມຕີນພູເຂົານີ້ກໍຍັງບໍ່ທັນໄດ້ດຳທຸກຄົນ ເພາະວ່າຊ່ວງນີ້ກໍເປັນຊ່ວງທີ່ແຫ້ງແລ້ງໃນບ້ານເຮົາ. ຫາກໍ 2-3 ມື້ທີ່ແລ້ວກໍຄືຝົນຕົກ ກໍເລີຍມີນ້ຳ ເຂົາເຈົ້າກໍໄຖນາ ແຕ່ຍັງບໍ່ທັນໄດ້ແລ້ວ ຍັງບໍ່ທັນໄດ້ແລ້ວດຳ ບົກຂະໜາດເລີຍ ແຕ່ລະໄຮ່ນາ. ມັນກໍຊິງຽບໆແລ້ວທຸກຄົນ ໃນຊາວໝູ່ບ້ານ. ຊິບໍ່ໄດ້ເຫັນເລີຍ. ແລະ ຫວານດົງເອີຍ ຫວານດົງ ວັນນີ້ ບ່າວຕາຖາມຫຼານສາວຫວານ ເພິ່ນວ່າອອກໜ້າແລ້ວທຸກຄົນ. ດຽວບ່າວຕາກໍຊິໄປຈອດລົດຢູ່ເຮືອນສາວຫວານ ຫຼັງຈາກນັ້ນບ່າວຕາກໍຊິໄປນຳນ້ອງຢູ່ເຮືອນ ຢູ່ໜ້າກ່ອນ. ເອົາ ໜ້າຊິງຽບໆແລ້ວທຸກຄົນເອີຍ ມື້ນີ້ກໍຄືຊິບໍ່ເຫັນຄົນເລີຍ. ມາຮອດເຮືອນນ້ອງແລ້ວເດີທຸກຄົນ ດຽວກະຊິຂຶ້ນທັກທາຍກ່ອນ. ໂອ້ ຄືງຽບເລີຍ ບໍ່ມີໃຜຢູ່ເຮືອນຢູ່ຊານເລີຍພີ່ນ້ອງ. ອ້າວ ບໍ່ມີໃຜເລີຍ. ເອົາ ໂຕນີ້ກໍຄືບ່າວຕາກໍຊິໄປນຳເບິ່ງຢູ່ໄຮ່ຂອງນ້ອງຄືເກົ່າ. ບ່າວຕາກໍຊິໄປຖືກຫຼືບໍ່ທຸກຄົນ ເພາະວ່າບ່າວຕາກໍສະພານໃຫ້ຜູ້ໃຫຍ່ໃຈດີຈາກປະເທດໄທມື້ນີ້. ຄັນໄດ້ເຫັນບ່າວຕາກໍຊິໄດ້ສະພານບຸນ ຄັນບໍ່ໄດ້ເຫັນບ່າວຕາຊິໄດ້ກັບບ້ານເປົ່າໆມື້ນີ້ທຸກຄົນເອີຍ. ເພາະວ່າໄຮ່ຂອງນ້ອງ ໂອ້ ໄກຂະໜາດເລີຍຈາກໝູ່ບ້ານ. ໄດ້ໄປນຳກັນພີ່ນ້ອງ ຍ່າງເອົາທຸກຄົນ ຂີ່ລົດບໍ່ໄດ້ພີ່ນ້ອງເອີຍ ຍ່າງເອົາ. ເອົາແລ້ວ ຂ້ອຍຄິດວ່າເຈົ້າຊິອອກໄຮ່ ຂ້ອຍຊິໄປນຳຢູ່ໄຮ່ເດ້. ຫາກະມາແຕ່ໃສນີ້ສາວຫວານ? ມາແຕ່ ສະບາຍດີເດ້. ສະບາຍດີ. ໃສບະ ບໍ່ສະບາຍມື້ນີ້? ຮະ? ບໍ່ສະບາຍ. ເຈົ້າກິນຢາແລ້ວບໍ່? ກິນແລ້ວ. ເອີ ເກືອບຂ້ອຍຊິລັກໝົດເຄື່ອງເຈົ້າຢູ່ເຮືອນ ບໍ່ມີໃຜຢູ່ເຮືອນນະ. ໂອ້ ຫຼານເຈົ້າຂີ້ຕົວະຂ້ອຍອີກວ່າເຈົ້າອອກໄຮ່ ເຈົ້າຢູ່ເຮືອນມື້ນີ້ເນາະ. ເອີ ນ້ອງຢູ່ເຮືອນທຸກຄົນເດ້. ບໍ່ວ່າອ້າຍມາມື້ນີ້ເຈົ້າກໍອົດເຂົ້າອີກ. ອ່ະ ຂຶ້ນຫຼິ້ນເຮືອນຊານນ້ອງກ່ອນ. ໂອ້ ບັງເອີນເລີຍທຸກຄົນ ບັງເອີນເຫັນນ້ອງຍ່າງມາ ບ່າວຕາເກືອບຊິໄປນຳຢູ່ໄຮ່ເດ້. ອີຫຍັງເຈົ້າຢາກຮູ້ເລື່ອງຂ້ອຍແຊັດຖາມບອກເຈົ້າມື້ຄືນນີ້ ເຈົ້າຢ້ານອີ່ຫຼີບໍ່? ຂ້ອຍຖາມວ່າຂ້ອຍຊິມີວຽກນະ. ໂອ້ ນ້ອງສາວເພິ່ນວ່າມີວຽກຫຍັງບອກແດ່ ຂ້ອຍຢູ່ບໍ່ມ່ວນເລີຍ ເຈົ້າວ່າມີວຽກ ມີວຽກ ກໍມີວຽກອີ່ຫຼີ ຂ້ອຍມາຫາເຈົ້າ ວຽກຂ້ອຍມາຢ້ຽມມາຢາມເຈົ້ານີ້ແຫຼະ. ເອົາ ທຸກຄົນ ມື້ນີ້ກະມາຢ້ຽມມາຢາມນ້ອງຄືເກົ່າເດ້ ຢູ່ເຮືອນຢູ່ຊານ ນ້ອງຢູ່ຜູ້ດຽວຄືເກົ່າ. ທັກຫານ້ອງມື້ຄືນນີ້ທຸກຄົນ ນ້ອງວ່າບໍ່ສະບາຍ ແຕ່ມາມື້ນີ້ກໍຄືຄິດວ່ານ້ອງບໍ່ສະບາຍ ອອກໄຮ່ອອກສວນອີກແລ້ວ ກໍເລີຍນ້ອງກໍຢູ່ເຮືອນຢູ່ຊານນະທຸກຄົນ. ຫຼານເຈົ້າຂີ້ຕົວະຄັກອີ່ຫຼີເນາະ ຂ້ອຍເກືອບຊິໄປນຳຢູ່ໄຮ່ເດ້. ຂ້ອຍຖາມວ່າ ສາວຫວານຢູ່ໃສ? ວ່າອອກໄຮ່ແລ້ວລະເວົ້ານະ ຂ້ອຍກໍຍັງບໍ່ເຊື່ອ ຂຶ້ນລອງໄປເບິ່ງຢູ່ເຮືອນກ່ອນ. ໂອ້ ເກືອບອີ່ຫຼີເດ້ ເກືອບຂ້ອຍຊິໄປນຳຢູ່ໄຮ່. ສາວພາຍອອກໄຮ່ແລ້ວ. ເອີ ເຂົາເຮັດຫຍັງຢູ່ບ້ານເຈົ້ານະ? ຫຍັງເຂົາຟ້ອນລຳວົງຫຼາຍໆ ຫຼາຍໆຄົນເຂົາຟ້ອນລຳວົງ ເຂົາເຮັດຫຍັງ? ເຂົາກິນແບ້ບໍ່? ເຂົາເອົາເມຍ? ບໍ່ຮູ້ອີກແລ້ວ. ເອົ້າ ບ້ານດຽວກັນກໍຍັງບໍ່ຮູ້. ອີຫຍັງຈະເວົ້າ ເອີ້ນໄວ້ເຈົ້າເມຍຫັນກິນ. ເອີ ມື້ນີ້ເຈົ້າຮູ້ຫຍັງ ຂ້ອຍມາຢ້ຽມມາຢາມເຈົ້າ? ບໍ່ຮູ້ບໍ່? ຂ້ອຍຊິມາຝາກໃຈ FC ຢູ່ນຳເຈົ້າເດ້. ເຈົ້າຊິເອົາບໍ່? ເອົາ. ອີ່ຫຼີບໍ່? ອີ່ຫຼີເດ້. ນີ້ແນມຫາກໍ ບໍ່ແມ່ນຊິແນມສົ່ງຕົວເອງຂາດ. ເອົາ ທຸກຄົນເອີຍ ມື້ນີ້ກໍຄືບ່າວຕາກໍໄດ້ມາຮອດຈອດເຖິງເຮືອນນ້ອງແລ້ວ ແລ້ວກະມີຜູ້ໃຫຍ່ໃຈດີຈາກປະເທດໄທ ເຫັນຄລິບບ່າວບຸນຕາ ຫຼາຍໆຄົນຖາມວ່າ ເຈົ້າເປັນລູກກຳພ້າບໍ່ມີພໍ່ແມ່ອີ່ຫຼີເນາະ? ແມ່ນ. ອໍ ບໍ່ແມ່ນບ່າວບຸນຕາສ້າງຄອນເທັນທຸກຄົນ ນ້ອງບໍ່ມີພໍ່ແມ່ເດ້ ນ້ອງຂໍຢູ່ນຳນ້າສາວນ້າບ່າວ. ຢ່າແນມຫາສົ່ງບ່າວບຸນຕາຂາດ. ສາວພາຍນີ້ເຫັນສົ່ງບ່າວບຸນຕາຂາດກໍຄືຍິ້ມຕະຫຼອດເລີຍເດ້ທຸກຄົນ. ບ່າວຕາກໍຄືມາຢ້ຽມມາຢາມ ຕອນນັ້ນກໍຖາມເລື່ອງລາວໃນນ້າບ່າວຂອງເພິ່ນ ນ້າບ່າວຂອງເຈົ້າກໍເວົ້າພາສາລາວບໍ່ຄ່ອຍເກັ່ງເນາະ. ແມ່ນ. ເວົ້າ 18 ປີ 28 ປີ ຈັກຂ້ອຍຊິເຊື່ອແບບໃດ ລາວເວົ້າລາວບໍ່ເກັ່ງເລີຍທຸກຄົນ ຂະໜາດບ່າວຕາເວົ້າລາວກໍຍັງບໍ່ເກັ່ງເລີຍ. ກິນເຂົ້າກິນນ້ຳແລ້ວ ອ້າຍມາມື້ນີ້ນະ? ຍັງບໍ່ໄດ້ກິນເຂົ້າ. ໂອ້ ອົດເຂົ້າອີກ ເປັນຫຍັງ ເຂົ້າໝົດອີກບໍ່? ຍັງ ສະແດງວ່າມື້ນີ້ກໍຄືນ້າສາວເຈົ້າເອົາໄວ້ອີກເຂົ້າເນາະ. ແມ່ນ. ບໍ່ຄືມື້ນັ້ນບ່າວຕາມາຢ້ຽມມາຢາມ ເຈົ້າອົດເຂົ້າອົດນ້ຳ. ວັນນີ້ອ້າຍມາຢ້ຽມມາຢາມເຈົ້າກໍຄື ອີຫຍັງ ເຈົ້າມັກເປີດຕິກຕັອກເຈົ້ານະ? ຕິກຕັອກຖ່າຍແລ້ວກໍເບິ່ງຕົວເອງບໍ່? ໂອ້ ຢາກໃຫ້ງາມໆຄືກັນເນາະ. ໂອ້ ພີ່ນ້ອງ ນ້ອງຢູ່ເຮືອນຢູ່ຊານມື້ນີ້ແຕ່ງໂຕງາມໆເດ້. ໄດ້ເງິນມາແຕ່ໃສຊື້ເສື້ອນີ້? ຮະ ຜູ້ບ່າວຊື້ໃຫ້ບໍ່? ບໍ່ແມ່ນ ຂ້ອຍຊື້ເອງ. ຊື້ເອງ ປະມານເທົ່າໃດອັນນີ້ນະ? 120,000. 190,000 120,000 ຮະ? 150,000. 150,000. ແມ່ນ. ໂອ້ ລາຄາແພງເນາະ ເສື້ອກໍເສື້ອຫວຽດນາມ ແຕ່ມັນແພງເລີຍເດ້. ເອົາ ບາງນີ້ບ່າວຕາກໍຊິໄດ້ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທທຸກຄົນ ໃຫ້ບ່າວຕາໄປສະພານບຸນໃຫ້ ແລ້ວກະມື້ນີ້ອ້າຍກະບໍ່ມີຫຍັງມາຢ້ຽມມາຢາມເຈົ້າ ມີ FC ຄົນໜຶ່ງຕິດຕໍ່ທາງບ່າວຕາ ຊ່ວຍເຫຼືອເຈົ້າ ເຫັນເຈົ້າບໍ່ມີພໍ່ແມ່ ແລ້ວກະຂໍຢູ່ນຳນ້າສາວນ້າບ່າວ ເຮັດອີ່ຫຍັງກໍບໍ່ຖືກໃຈເຂົາ ກໍເລີຍເຂົາເປັນຫ່ວງເຈົ້າ ໃຫ້ເຈົ້າຊື້ອາຫານແຊບໆກິນເດີສາວຫວານເດີ. ໂດຍ. ເອົາ ທຸກຄົນ ດຽວບ່າວຕາກໍຊິໄປມອບເງິນໃຫ້ນ້ອງ. ອັນນີ້ເງິນອ້າຍຮັກ ຫຼືວ່າຜູ້ໃຫຍ່ໃຈດີຈາກປະເທດໄທເດີ. ໂດຍ. ຕິດຕໍ່ບ່າວຕາມື້ວານນີ້ ເພິ່ນບອກວ່າຢາກເບິ່ງຄລິບແຮງ ໃຫ້ເວລາຂ້ອຍໄປມອບເງິນ ກໍເລີຍມື້ນີ້ບ່າວຕາກໍຊິໄດ້ໄປມອບຈັດໃຫ້ຕາມຄຳຂໍອ້າຍໃຫຍ່ເພິ່ນ. ເອົາ ຂໍໃຫ້ນ້ອງຊື້ອາຫານເດີນ້ອງເດີ. ໂດຍ. ເປັນຈັ່ງໃດ ຮູ້ສຶກດີໃຈບໍ່? ແມ່ນ. ດີໃຈເນາະ ໄດ້ຫຼາຍປານນີ້ເນາະ. ປົກກະຕິກໍຄືນ້ອງກະຫາເງິນຫາຄຳບໍ່ເກັ່ງທຸກຄົນ ເປັນລູກກຳພ້າ ບໍ່ມີພໍ່ແມ່ ແລ້ວກະມີຜູ້ໃຫຍ່ໃຈດີເຫັນຄລິບບ່າວຕາ ແລ້ວກະຫຼາຍໆຄົນກໍຍັງບໍ່ເຊື່ອເດ້ວ່າເຈົ້າເປັນລູກກຳພ້າບໍ່ມີພໍ່ແມ່. ມັນເປັນເລື່ອງຈິງເນາະ. ແມ່ນ. ບໍ່ມີພໍ່ແມ່ອີ່ຫຼີທຸກຄົນ. ນ້ອງຢູ່ນຳນ້າບ່າວນ້າສາວ ແຕ່ມາມື້ນີ້ນ້ອງວ່າມີເຂົ້າໄດ້ໃນຕິບເຂົ້າ ກໍຈະເອົາໄວ້ຢູ່ມື້ນີ້. ມື້ຄືຊຸດກ່ອນເຂົ້າເບິດ ກິນເຂົ້າກໍບໍ່ໄດ້ ເບິດມື້ອົດເຂົ້າອົດນ້ຳທຸກຄົນເລີຍ. ຜິດກັນກັບນ້າສາວເພິ່ນ ເຮັດອີ່ຫຍັງກໍຜິດ ອີ່ຫຍັງກໍບໍ່ຖືກ ນ້ອງກໍເລີຍກັບມາແຕ່ໄຮ່ແຕ່ສວນ. ມື້ນີ້ກໍຄືບ່າວຕາກໍຮູ້ສຶກດີໃຈຫຼາຍ ໄດ້ສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ. ຫຼັງຈາກໄດ້ເງິນແລ້ວ ຂໍຂອບໃຈຜູ້ໃຫຍ່ໃຈດີແດ່ເດີນ້ອງ. ເອົາ ນົບ. ຂອບໃຈຜູ້ໃຫຍ່ໃຈດີຈາກຝັ່ງໄທ ຂໍໃຫ້ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳໃຫ້ລວຍ. ເວົ້າບໍ່ເປັນ. ເວົ້າບໍ່ເປັນເລີຍເນາະ. ແມ່ນ. ນ້ອງໄດ້ເວົ້າແຕ່ຄຳນີ້ທຸກຄົນ ຂະໜາດນ້ອງບໍ່ໄດ້ຮຽນໜັງສືໃດ ນ້ອງເປັນໝູ່ບ້ານນອກຈາກຕົວເມືອງ ເວົ້າສ່ຳນີ້ກໍເກັ່ງແລ້ວພີ່ນ້ອງ. ສົມມຸດວ່າມີຜູ້ໃຫຍ່ໃຈດີຢາກໄປຢ້ຽມໄປຢາມເຈົ້າ ຢູ່ໃນເຮືອນໃນຊານຂອງເຈົ້ານີ້ ໄປໄດ້ບໍ່? ໄປໄດ້. ໄປໄດ້ເນາະ. ບາງຄົນກໍບໍ່ເຊື່ອວ່າເຈົ້າກັບຂ້ອຍສ້າງຄອນເທັນ ບໍ່ແມ່ນເນາະນ້ອງເນາະ. ຕ້ອງໄປເບິ່ງຕົວຈິງເລີຍທຸກຄົນ ຕ້ອງໄປຖາມຊາວໝູ່ບ້ານເລີຍ. ນ້ອງເປັນລູກກຳພ້າເດ້ ນ້ອງເປັນລູກກຳພ້າ ບໍ່ມີພໍ່ແມ່. ກໍຄືຄັນນ້ອງມີພໍ່ແມ່ ບ່າວຕາກໍບໍ່ໄດ້ໄປຫານ້ອງດຸໆແບບນີ້ທຸກຄົນ. ບ່າວຕາກໍມີວຽກແດ່ ຢູ່ເຮືອນຢູ່ຊານ ວຽກບໍ່ວ່າງແດ່ ແຕ່ບ່າວຕາກໍເຫັນມີຜູ້ໃຫຍ່ໃຈດີໃຫ້ບ່າວຕາໄປສະພານບຸນ ບ່າວຕາກໍເລີຍຮັບໄປທຳບຸນຮ່ວມກັນທຸກຄົນ. ບ່າວຕາກໍບໍ່ມີເງິນບໍ່ມີຄຳ ກໍຄືບ່າວຕາມີແຮງງານ ພໍຊ່ວຍນ້ອງເລັກໆນ້ອຍໆທຸກຄົນເລີຍ. ບ່າວຕາກໍຮູ້ສຶກດີໃຈຫຼາຍເລີຍພີ່ນ້ອງ. ຂໍໃຫ້ນ້ອງມີຄວາມຄິດຮອດຄິດເຖິງອີ່ພໍ່ອີ່ແມ່ຢູ່ບ່ອນພ້າພີ່ນ້ອງ. ແລ້ວກໍຂໍຢູ່ນຳນ້າສາວນ້າບ່າວກໍມີຄວາມສຸກແດ່. ປົກກະຕິນ້ອງກໍຊິເຫງົາຕະຫຼອດເລີຍພີ່ນ້ອງ. ຫຼັງຈາກໄດ້ນ້ອງແລ້ວຄົນໜຶ່ງ ແລ້ວຄືເຂົາເຈົ້າເອົາ ກໍຄືບໍ່ໄດ້ໃຫ້ເງິນບໍ່ໄດ້ຄຳ ເອົາເມືອຮອດປາກເຊ. ກໍເລີຍຕອນນີ້ນ້ອງກໍຕິດຕໍ່ບໍ່ໄດ້ ນ້ອງກໍຍັງມີພີ່ນ້ອງທຸກຄົນ. ຖ້ານ້ອງສາວຂອງເພິ່ນເບິ່ງຄລິບນີ້ແລ້ວກະຕິດຕໍ່ມາໄດ້ເດີພີ່ນ້ອງ. ນ້ອງ ຫຼືວ່າເອື້ອຍຂອງເພິ່ນ ຫຼືວ່າສາວຫວານຄິດຮອດນ້ອງຫຼາຍເລີຍພີ່ນ້ອງ. ດົນແລ້ວບໍ່ໄດ້ເຫັນໜ້າກັນ ຕິດຕໍ່ໄດ້ພີ່ນ້ອງ. ເຈົ້າກໍຫຼິ້ນເຟສບຸກເນາະ ຫວານຄົນເດີມບໍ່ ເຟສບຸກນະ? ແມ່ນ. ຫວານຄົນເດີມເດີພີ່ນ້ອງ. ພີ່ນ້ອງເຮົາຈາກປາກເຊ ຖ້າຜູ້ໃດຮູ້ຈັກວ່າພີ່ນ້ອງທາງເມືອງນອງ ບ້ານຕະເລງ ເພິ່ນຄິດຮອດນ້ອງເນາະ ນ້ອງສາວໃຊ່ບໍ່? ໂອ້ ນ້ອງສາວເດີທຸກຄົນ ກະທັກທາຍ ຫຼືວ່າທັກຫາທາງເຟສນ້ອງເດີ ວັນຄົນເດີມ ພາສາລາວ. ນ້ອງຢາກຄຸຍຢາກເບິ່ງນ້ອງແດ່ ຄິດຮອດອີ່ພໍ່ອີ່ແມ່ຢູ່ບົນຟ້າແດ່ທຸກຄົນ. ຢ່າຟ້າວໄຫ້ເດີສາວວັນ ຄືມື້ນັ້ນເຈົ້າໄຫ້ຂ້ອຍ ໂອ້ຍ ຄັນເວົ້າເລື່ອງອີ່ພໍ່ອີ່ແມ່ເພິ່ນຢາກໄຫ້ແລ້ວເດ້ພີ່ນ້ອງເອີຍ. ແຕ່ນ້າບ່າວເພິ່ນນີ້ເວົ້າລາວບໍ່ເກັ່ງ ໂອ້ຍ ຂ້ອຍຢາກຫົວແຮງມື້ວານມື້ຊືນນີ້. ເອົາໄວ້ເລີຍນ້ອງເອີຍ. ເອົາ ທຸກຄົນ ຫຼັງຈາກໄປສະພານບຸນນ້ອງ ໄປສະພານບຸນຜູ້ໃຫຍ່ໃຈດີໃຫ້ນ້ອງແລ້ວ ຕອນນີ້ກໍຄືບຳຕາກະມາຫຼິ້ນມາແອ່ນຢູ່ເຮືອນຢູ່ຊານນ້ອງກ່ອນເດີທຸກຄົນ ເພາະວ່າບຳຕາກໍຊິໄດ້ກັບບ້ານ ກໍຄືມັນອາກາດມັນຮ້ອນ ນ້ອງກໍຊິເປີດພັດລົມກ່ອນເດ້. ເປັນຄືກັນເນາະ ຈະເປີດເນາະ. ຫວ່າງໃດມັນຖືກມືເຈົ້າເດ້ສາວວັນເດ້. ອ້າວ ຮ້ອນບໍ່? ຮ້ອນກໍຄືເອິກບໍ່ນ້ອງ? ອາຫຍັງ ເຈົ້າຫາຫຍັງຢູ່ພຸ້ນນະ? ໂອ້ ສາວວັນເຂົາຢາກກິນອາຫານ ຕ້ອງແວະໆແຖວນີ້ຕະຫຼອດ. ອາຫານຫຍັງເຈົ້າໄດ້ນີ້? ໜໍ່ໄມ້ບໍ່? ຂ້ອຍກິນແລ້ວເຂົ້າ ບໍ່ຕ້ອງຍໍກໍໄດ້ ຂ້ອຍກິນແລ້ວ ກິນແລ້ວຢູ່ເຮືອນແລ້ວ. ຢູ່ບ້ານຂ້ອຍ ຂ້ອຍກິນປາ ຂ້ອຍໄປຕຶກເບັດວັນນີ້. ຂອບໃຈ ຂອບໃຈ. ເອົາ ທຸກຄົນເລີຍ ມາຢ້ຽມມາຢາມນ້ອງສາວເພິ່ນນີ້ ເປັນຫ່ວງຕະຫຼອດເລີຍ. ນ້ອງສາວເພິ່ນກໍຊິຍົກພາເຂົ້າອີກເດ້ພີ່ນ້ອງ. ເຈົ້າກິນອີ່ມແລ້ວ ຂ້ອຍກໍດີໃຈແລ້ວ. ມື້ນັ້ນເຈົ້າອົດເຂົ້າອົດນ້ຳ ໃຜໆກໍເປັນຫ່ວງເຈົ້າ ຫຼາຍໆຄົນໃນ FC ຝັ່ງໄທເປັນຫ່ວງເຈົ້າເດ້ສາວວັນ. ຫຼາຍໆຄົນເຂົາເຈົ້າເວົ້າວ່າ ສາວວັນນີ້ ຄັນມີ FC ຢາກໃຫ້ນ້ອງໄປເຮັດງານຢູ່ປະເທດໄທ ເຈົ້າໄປແທ້ຫຼືວ່າຈັ່ງໃດ? ເຈົ້າປະນ້າບ່າວເຈົ້າບໍ່ໄດ້ບໍ່ ຫຼືວ່າຈັ່ງໃດ? ຂ້ອຍກໍບໍ່ຮູ້ຄືກັນ. ຍັງບໍ່ຮູ້ຄືກັນບໍ່? ແຕ່ໃຈເຈົ້າຢາກໄປຫາເງິນຄືກັນເນາະ ຕອນນີ້ເນາະ. ໂອ້ ຢາກໄປຫາເງິນຄືກັນທຸກຄົນເລີຍ ເພາະວ່າຄັນຢູ່ນີ້ກໍຄືນ້ອງກໍຜິດກັນຕະຫຼອດກັບນ້າສາວເດ້. ນ້າສາວເຈົ້າເຮັດອີ່ຫຍັງກໍບໍ່ຖືກ ເຮັດຫຍັງກໍບໍ່ຖືກ ພີ່ນ້ອງເອີຍ. ເມື່ອວານນີ້ເຈົ້າກໍອອກໄຮ່ບໍ່? ບໍ່. ຢູ່ເຮືອນ? ໂອ້ ຂ້ອຍໄດ້ຍິນຢູ່ສາວບາຍວ່າສາວວັນຢູ່ເຮືອນ ມື້ນີ້ໄປໂລດເດີບ່າວບຸນຕາ. ເມື່ອວານນີ້ຂ້ອຍໄດ້ພໍ້ສາວບາຍກັບສາວມິງຢູ່ເມືອງນອງ ເຂົາເຈົ້າຂໍເງິນອ້າຍ 50,000 ກີບ ໃຫ້ເຂົາເຈົ້າຊື້ນ້ຳ. ອ້າຍກໍບໍ່ມີເງິນຄືກັນ. ເປັນຫຍັງເຈົ້າຄືບໍ່ໄດ້ເຂົ້າເມືອງເລີຍສາວວັນ? ບໍ່ມີລົດຊິໄປ. ຍ່າງກໍບໍ່ໄດ້ບໍ່? ບໍ່ໄຫວດອກ. ບໍ່ໄຫວເນາະ ມັນໄກເນາະ. ທຸກຄົນ ຢູ່ເຮືອນເຈົ້າບໍ່ມີລົດ? ຄັນມີລົດເຈົ້າຂັບເປັນບໍ່? ຂັບບໍ່ເປັນກໍຕ້ອງຮຽນ. ຂັບບໍ່ເປັນລະຕ້ອງຮຽນເນາະ. ຂະໜາດໂທລະສັບກໍຍັງຮຽນກ່ອນຈຶ່ງຈັບໄດ້ເດ້. ມື້ນີ້ນ້ອງບໍ່ມີອາຫານກິນທຸກຄົນ ບອມຕາກໍລືມຊື້ມາແຕ່ເມືອງ ຟ້າວແຕ່ຢາກໄປທຸກຄົນເລີຍ. ຍາມບໍ່ໄດ້ພໍ້ນ້ອງກໍເລີຍ ຫຼານຊາຍສາວວັນນີ້ກໍຕົວະຂ້ອຍອີກວ່າສາວວັນອອກໄຮ່ຢູ່ນາແລ້ວ. ຂ້ອຍກໍກຽມເຄື່ອງຂອງ ກໍຊິຍ່າງໄປອອກນາຄືກັນເດ້. ມື້ນັ້ນໄປນຳເຈົ້າກໍຫຼົງທາງອີກ ວ່າຊິໄປຮອບນີ້ຊິໄປເຖິງຫຼືບໍ່ເດີທຸກຄົນ. ມື້ນີ້ບອມຕາຮູ້ສຶກດີໃຈຫຼາຍເດີພີ່ນ້ອງ ໄປສະພານບຸນໃຫ້ຜູ້ໃຫຍ່ໃຈດີ. ຈະເວົ້າຫຍັງມື້ກີ້ນີ້ ຈະວ່າຊິໄປເຮັດງານແຕ່ບໍ່ຮູ້ບ່ອນເຮັດງານບໍ່? ຮະ? ຈະເວົ້າຫຍັງມື້ກີ້ນີ້? ເອົ້າ ບັດຖາມແລ້ວຍິ້ມອີກເດ້ທຸກຄົນເດ້. ຄິດກ່ອນ. ຄິດກ່ອນ ບໍ່ບອກອີກ. ຫຼິ້ນເກມເນາະເຈົ້າເນາະ. ໂອ້ຍ ອັນນີ້ເປັນເກມເດັກນ້ອຍອັນນີ້ນະ. ເອົາ ນ້ອງວ່າຂ້ອຍຢາກໄປເຮັດງານຊ່ວງນີ້ທຸກຄົນ ແຕ່ບໍ່ມີບ່ອນ ຈັກບ່ອນໃດບ່ອນໃດເຂົາເຈົ້າຮັບໄປເຮັດງານ ນ້ອງກໍເລີຍບໍ່ເຄີຍໄປເຮັດງານ ນ້ອງຢາກໄປລອງເບິ່ງທຸກຄົນ. ຄັນເຈົ້າໄປເຮັດງານນີ້ ເຈົ້າກໍປະເດ້ນ້ອງຊາຍເຈົ້າຢູ່ຜູ້ດຽວເດ້ ຢູ່ນຳນ້າບ່າວນ້າສາວເຈົ້ານະ. ເຈົ້າບໍ່ໄດ້ຄິດຮອດບໍ່? ຄິດຮອດ. ຄິດຮອດ ໂທຫາເນາະ. ນ້ອງເຈົ້າມີໂທລະສັບບໍ່? ບໍ່ມີ. ສະແດງວ່າມີແຕ່ເຈົ້າມີໂທລະສັບນະ. ໄດ້ເງິນມາແຕ່ໃສເຈົ້າຊື້ໂທລະສັບນີ້? ນ້າບ່າວຊື້ໃຫ້ບໍ່? ໂອ້ ນ້າບ່າວເຈົ້າກໍໃຈດີເນາະ. ເຂົາບໍ່ໃຫ້ຂ້ອຍໄປເຮັດງານ ເຂົາຊື້ໃຫ້ໂທລະສັບ. ຕອນນັ້ນນະ. ແມ່ນ. ຕອນເຈົ້າວ່າຈະໄປເຮັດງານຕອນນັ້ນຫຼາຍໆຄົນນະ. ເຂົາຊື້ໃຫ້ໂທລະສັບໜ່ວຍໜຶ່ງນີ້. ຈັກລ້ານນີ້ເນາະ? 19 ລ້ານບໍ່? ຈັກລ້ານ? ໄປ 10 ໄປ 10 ລ້ານປາຍ. ລ້ານຫ້າ. ລ້ານຫ້າ. ລ້ານ 50 ລ້ານ 5 ແສນ ແມ່ນ 50 ເດີທຸກຄົນເດີ. ຫຼັງຈາກເຂົາເຈົ້າຊື້ໃຫ້ໂທລະສັບ ນ້ອງກໍຄືບໍ່ໄດ້ໄປເຮັດງານແລ້ວເນາະ. ອີຫຍັງນະບ່າວເຈົ້າວ່ານະ? ອີຫຍັງນະບ່າວເຈົ້າວ່ານະ? ຊາວບ້ານ ລາວໃຫ້ເຈົ້າບໍ່? ຮະ? ເອົ້າ ແລ້ວບ່າວເຈົ້າເມົາບໍ່? ເມົາເບຍ. ເຂົາກິນງະຢູ່ບ້ານນີ້ ເຂົາກິນງະບໍ່? ເຂົາກິນຫຍັງ? ເອົ້າ ນ້າບ່າວເຈົ້າບອກເຂົາກິນງະໜ້ອຍເດ້ ພາສາບ້ານເຮົາເອີ້ນແທ.